ກາບສະບາຍດີເດີພໍ່ແມ່ພີ່ນ້ອງ ແລະ FC ໝົດທຸກໆທ່ານເນາະ, ຍິນດີຕ້ອນຮັບເຂົ້າຊ່ອງຂອງຕິ່ງອີກແລ້ວເນາະ. ກ່ອນອື່ນໝົດຕິ່ງກໍຕ້ອງຂໍໂທດຂໍອະໄພເນາະ, ຄລິບນີ້ບໍ່ມີສຽງເລີຍພີ່ນ້ອງ ເພາະວ່າໄມຂອງຕິ່ງຫັ້ນມັນບໍ່ດູດເນາະ, ບໍ່ຮູ້ວ່າເປັນຫຍັງ. ມື້ນີ້ຕິ່ງກໍໄດ້ພາຜູ້ໃຫຍ່ໃຈບຸນມາຫາອ້າຍຄຳສອນເຖິງທີ່ເລີຍເນາະ, ເພາະວ່າເຮົາມີວຽກລົງມາທາງພູຄາ ກໍເລີຍວ່າສວຍໂອກາດມາຫາເພິ່ນເລີຍເນາະ, ເພາະວ່າລະຫວ່າງທີ່ຫ້ອງການຕິ່ງໄປຫາອ້າຍຄຳສອນ ມັນກໍໃຊ້ເວລາຊົ່ວໂມງປາຍເນາະ, ໄດ້ມາກໍໄດ້ມາ ໄດ້ແວ່ໃຫ້ມັນຄຸ້ມຄ່າເລີຍ, ເພາະວ່າຕອນທຳອິດແມ່ນຕິ່ງໄດ້ຖ່າຍຄລິບມາພ້ອມກັບອ້າຍຄິວຊຸດກ່ອນເນາະ, ມີຫົວໜ້າເພິ່ນເຫັນ ແລ້ວເພິ່ນກໍຢາກມາຊ່ວຍເຫຼືອອ້າຍຄຳສອນເນາະ. ຕອນນີ້ເຮົາກໍມາຮອດ ກໍຈະມີພີ່ນ້ອງເພິ່ນມາຫຼິ້ນນຳເດ້ ແລ້ວກະມີລູກຊາຍຫຼ້າຢູ່ນຳເນາະ, ແຕ່ວ່າສ່ວນລູກອັນຜູ້ອາຍ ຜູ້ອັນພິການໜ້ອຍໜຶ່ງຫັ້ນນະ ເພິ່ນບໍ່ໄດ້ເອົາມາເນາະ, ຝາກໄວ້ນຳອັນພໍ່ເຖົ້າແມ່ເຖົ້າໄວ້ເຮືອນ. ແຕ່ວ່າສ່ວນຫຼາຍອ້າຍຄຳສອນເພິ່ນກໍຈະຢູ່ນີ້ແຫຼະພີ່ນ້ອງ. ອັນນີ້ກໍຈະເປັນເຄື່ອງນຸ່ງຫົ່ມເນາະ, ເສື້ອກັນໜາວ ແລ້ວກະຜ້າຫົ່ມ ແລ້ວກະຂອງກິນເນາະພີ່ນ້ອງ. ຂອງກິນກໍຈະມີໝີ່ ມີປອງປາ ປະເພດອາຫານແຫ້ງນີ້ແຫຼະ ແລ້ວກໍອາຫານເສີມເດ້ເນາະ. ຕິ່ງກໍໄດ້ບອກອ້າຍຄຳສອນເລືອກເຄື່ອງເນາະ, ຄລິບນີ້ກໍພາສຸດພີ່ນ້ອງ ເພາະວ່າມືກ້ອງບໍ່ໄດ້ລົງມານຳຕິ່ງເນາະ, ຕິ່ງມາເອງ ແລ້ວກະໄມກໍບໍ່ຮູ້ວ່າເປັນຫຍັງເນາະ ບໍ່ດູດ ເພາະໄມຕິ່ງກໍບໍ່ດີ. ແຕ່ວ່າໄມໂຕນີ້ກໍເປັນອັນມູນມັງມໍລະດົກຂອງອ້າຍຄິວເພິ່ນເນາະ ເອົາໃຫ້ໃຊ້ນະ, ເພາະວ່າຕິ່ງເຮັດທຳອິດ ແລ້ວກະບໍ່ມີໄມ ແລ້ວກໍອ້າຍເພິ່ນສົງສານເນາະ, ອ້າຍເພິ່ນເອົາໄມມາໃຫ້ໃຊ້. ກໍມາລົມກັນພໍຫາຍຄິດຮອດເລີຍພີ່ນ້ອງ, ເພາະວ່າຄິດຮອດລູກຊາຍຫຼ້າລາວເດ້ເນາະ, ແລ້ວກະຄິດຮອດຜູ້ອັນພິການເດ້, ເພິ່ນຮ້ອງເພງມ່ວນ ແຕ່ວ່າຊຸດນີ້ວ່າຈະໃຫ້ຮ້ອງເພງ ແລ້ວກະບໍ່ຢູ່ເດ້, ຄັນຊິໃຫ້ຮ້ອງຄົນດຽວກໍຈະອາຍໆເດ້. ຕິ່ງຊື້ເຄື່ອງມາໃຫ້ກໍບໍ່ຮູ້ວ່າອັນຈະຖືກກັບນຳເບີທີ່ເພິ່ນນຸ່ງບໍ່ເນາະ. ຕິ່ງກໍກະເອົາໄດ້ ເພາະວ່າເຫັນມັນງາມມັນອຸ່ນ ແລ້ວກະເລືອກໃຫ້ເອື້ອຍອ້າຍເອົາ. ຄືໄດ້ເວົ້າຜ່ານມາແຫຼະ ອ້າຍຄຳສອນຫັ້ນເພິ່ນເຮັດວຽກໜັກບໍ່ໄດ້ເນາະ, ເພາະວ່າເຄີຍເກີດອຸບັດຕິເຫດ ແລ້ວກໍແຂ້ງຫັກ ຕ້ອງໄດ້ໃສ່ເຫຼັກເນາະ, ມີແຕ່ເມຍເພິ່ນເນາະໄດ້ເຮັດວຽກໜັກແທນ. ອ້າຍຄຳສອນກໍອັນຈະມີແຕ່ລ້ຽງເປັດລ້ຽງໄກ່ຢູ່ໜອງປາແຫຼະພີ່ນ້ອງ. ກໍຈະໄດ້ບອກອ້າຍກັບເອື້ອຍຫັ້ນເລືອກເບິ່ງເຄື່ອງເນາະ ວ່າຖືກໃຈບໍ່. ຄັນໜ້າຈະຖືກໃຈຢູ່ ເພາະວ່າເຫັນເຄື່ອງແລ້ວກໍຍິ້ມ ນີ້ກໍມີຄວາມສຸກໄປນຳເນາະພີ່ນ້ອງ. ອັນນີ້ກໍອັນເປັນຊົງເສື້ອກັນໜາວທີ່ວ່າເລືອກມາໃຫ້ຜູ້ນ້ອຍໆເດ້, ເພິ່ນຮູ້ຄວາມເດ້ ເຮົາບໍ່ໄດ້ບອກເດ້ວ່າຕ້ອງຂອບໃຈນະ, ເພິ່ນຍົກມືຂອບໃຈເອງ. ຢາກໃຫ້ໄດ້ຍິນສຽງເນາະພີ່ນ້ອງ, ແຕ່ວ່າເສຍດາຍ ໄມຂອງຕິ່ງມັນບໍ່ດີເນາະ. ກໍອຸກໃຈໜ້ອຍໜຶ່ງ ເພາະວ່າບໍ່ໄດ້ຍິນສຽງຂອງອ້າຍຄຳສອນ ແລ້ວກະຂອງທາງເມຍເພິ່ນ ແລ້ວກັບລູກເພິ່ນເນາະ. ເຮົາກໍລົມກັນ ຊີວິດການເປັນຢູ່ທຸກມື້ແຫຼະ ວ່າເພິ່ນຫັ້ນໄດ້ລ້ຽງປູລ້ຽງປາຫັ້ນແລ້ວລະບໍ່ເນາະ. ກໍກ່ອນຈະກັບກໍຈະໄດ້ຖ່າຍຮູບເອົາໄວ້ເປັນທີ່ລະນຶກເນາະ. ອັນທີ່ເຫັນດຽວນີ້ກໍເປັນຫົວໜ້າຂອງຕິ່ງທັງສອງທ່ານເນາະ, ແລ້ວກະອີກຜູ້ຊາຍທ່ານໜຶ່ງກໍຈະເປັນອັນພະນັກງານທີ່ວ່າເຮັດວຽກນຳກັນ. ຄັນຖ້າວ່າໄມດີກໍອາດຈະໄດ້ຍິນສຽງ ອາດຈະມ່ວນກວ່ານີ້ພີ່ນ້ອງ, ເພາະວ່າອັນອ້າຍຄຳສອນເພິ່ນໃຫ້ພອນນີ້ ໃຫ້ພອນແລ້ວໄມຂອງຕິ່ງມັນບໍ່ເປັນ ກໍເລີຍວ່າບໍ່ໄດ້ຍິນຊ້ຳ. ເສຍດາຍຮູບນີ້ບໍ່ມີລູກຜູ້ອັນ ຜູ້ກົກຂອງອ້າຍຄຳສອນເນາະ, ເພິ່ນບໍ່ໄດ້ເອົາມານຳ, ມີແຕ່ສາມພໍ່ລູກເພິ່ນເນາະ ຢູ່ຖຽງ. ຕິ່ງໄດ້ຖາມອ້າຍຄຳສອນວ່າ ມື້ຄືນນີ້ໄດ້ນອນນີ້ບໍ່? ເພິ່ນວ່າໄດ້ນອນຢູ່ນີ້ ໄດ້ນອນຢູ່ນີ້ໄດ້ສອງຄືນແລ້ວເນາະ, ບໍ່ໄດ້ກັບບ້ານ, ມີແຕ່ເມຍເພິ່ນມາຫາ. ເພິ່ນກໍໃຫ້ພອນຂອບອົກຂອບໃຈ ໃຫ້ຫົວໜ້າຢູ່ດີມີແຮງຫັ້ນແຫຼະ. ກ່ອນຈະກັບກໍ ອ້າຍຄຳສອນຮູ້ຄວາມເລີຍພີ່ນ້ອງ, ໝັ່ນ ເມຍເພິ່ນກໍໝັ່ນ ແລ້ວກະນິໄສກໍດີທັງສອງຄົນເລີຍເນາະ. ຕິ່ງກັບທີມງານກໍຈະໄດ້ພາກັນກັບ. ຊ່ວງນີ້ກໍເປັນເວລາ 2 ໂມງແລ້ວພີ່ນ້ອງ, ແດດກໍຮ້ອນແຮງ. ບັນຍາກາດອ້ອມແອ້ມອັນແຖວໆໜອງປາຄຳສອນເນາະ ກໍຈະມີອັນເປັດໄກ່ແຫຼະ ເພິ່ນລ້ຽງເອົາໄວ້ຂາຍ ເອົາໄວ້ກິນຊົ່ວຄາວເນາະ. ມີຫຼາຍກໍຂາຍ ຖ້າວ່າມີໜ້ອຍກໍເອົາກິນ. ເພິ່ນ ພິ່ນກໍວ່າອີກຈັກໜ້ອຍກໍຈະຊື້ປາມາລ້ຽງເພີ່ມເຕີມເນາະ. ຕິງກັບທີມງານກໍຈະໄດ້ກັບແລ້ວ ເພາະວ່າເຮົາອອກຈາກຫ້ອງການມາກໍເປັນເວລາຕັ້ງແຕ່ ຖ້າຕິງຈື່ບໍ່ຜິດກໍຈະແມ່ນຕອນ 8 ໂມງເຕັມເນາະ ອອກຈາກຫຼວງນ້ຳທາມາ ວ່າເຮົາມາຢູ່ພູຄາກໍດົນເຕີບ ຈົນຮອດ 2 ໂມງ. ມູນຄ່າທັງໝົດທີ່ຫົວໜ້າຊ່ອຍມື້ນີ້ເນາະພີ່ນ້ອງເນາະ ເປັນຈຳນວນ 5,500,000 ເນາະພີ່ນ້ອງເນາະ. ເສຍດາຍເນາະ ຄລິບນີ້ບໍ່ມີສຽງພີ່ນ້ອງ ເສຍດາຍສຸດ. ພີ່ນ້ອງກໍ ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈນຳຫົວໜ້າເນາະ ຜູ້ໃຫຍ່ໃຈບຸນທີ່ວ່າຊ່ວຍແບ່ງເບົາອາຫານການກິນ ແລ້ວກໍເຄື່ອງນຸ່ງຫົ່ມໃຫ້ນາຍຄຳສອນເນາະ. ກໍຝາກກົດໄລກົດແຊເດີ ເທື່ອໜ້າຈະພາມາຢາມອີກ. ຊຸດນີ້ລູກພິການຫັ້ນບໍ່ໄດ້ເອົາມານຳເນາະ ຜູ້ລູກຊາຍກົກນຳເພິ່ນເອົາໄວ້ເຮືອນ. ຮ້ອນພີ່ນ້ອງ ກັບກ່ອນ ບາຍບາຍ.